ໃນຕອນເຊົ້າວັນທີ 28 ມິຖຸນາ 2026 ທີ່ສວນສາທາລະນະແຄມຂອງ ໜ້າວັດໃຫຍ່ໄຊຍະພູມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໄດ້ຈັດພິທີບຸນໃຫຍ່ວາງສີລາລຶກການກໍ່ສ້າງພະພຸດທະສຸວັນມຸງຄຸນ ສົມບູນໂຊກ ໂລກະເສດ ວິເສດສາສະດາ ຫຼື ພະເຈົ້າໃຫຍ່ປະທານພອນສົມບູນໂຊກ ທ່າມກາງບັນຍາກາດແຫ່ງຄວາມເຫຼື້ອມໃສ ແລະ ສັດທາຂອງພຸດທະສາສະນິກະຊົນ. ພິທີໄດ້ຮັບກຽດຝ່າຍສົງໂດຍພະອາຈານໃຫຍ່ ປານ ສຸພັນໂທ ຄະນະກຳມະການສູນກາງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງສະຫວັນນະເຂດ ພ້ອມຄະນະພະມະຫາເຖລານຸເຖລະ ຈຳນວນ 108 ອົງ. ຝ່າຍຄາລະວາດ ມີທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ທ່ານແມ່ເຖົ້າ ຄຳເມິງ ວໍລະຈິດ ພັນລະຍາອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານຍາປ້າ ນາລີ ສີສຸລິດ ພັນລະຍາປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມດ້ວຍການນຳຂັ້ນສູນກາງ, ຂັ້ນແຂວງ, ອົງການຈັດຕັ້ງທຸກຂັ້ນ, ພໍ່ແມ່ປະຊາຊົນ ແລະ ຊາວຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ສຳລັບຊື່ອັນເປັນມຸງຄຸນແບບເຕັມນາມວ່າ ພະພຸດທະສຸວັນມຸງຄຸນສົມບູນໂຊກ ໂລກະເສດ ວິເສດສາສະດາ ເຊິ່ງສື່ຄວາມໝາຍເຖິງພະບໍລົມສາສະດາ ຜູ້ປະເສີດສູງສຸດໃນໂລກ ທີ່ປະທານພອນ ແລະ ປະທານໂຊກໄຊໃຫ້ສຳເລັດສົມປາດຖະໜາ ແລະ ສື່ອັນເປັນມຸງຄຸນມະຫາບຸນແກ່ໂລກ ແບບຫຍໍ້ໃຊ້ເອີ້ນວ່າ ພະເຈົ້າໃຫຍ່ປະທານພອນສົມບູນໂຊກ. ຈຸດປະສົງໃນການກໍ່ສ້າງພະເຈົ້າໃຫຍ່ປະທານພອນສົມບູນໂຊກໃນຄັ້ງນີ້ ກໍເພື່ອເປັນມິ່ງຂວັນແດ່ຊາວແຂວງສະຫວັນນະເຂດ ໄວ້ເປັນບ່ອນສັກກາລະບູຊາຂອງຊາວພຸດທະບໍລິສັດທັງຫຼາຍ ທັງພາຍໃນ ແລະ ຕ່າງປະເທດ ເພື່ອການກໍ່ສ້າງພະພຸດທະຮູບພະເຈົ້າໃຫຍ່ປະທານພອນສົມບູນໂຊກ ຄືການສ້າງຮູບສົມມຸດແທນອົງພະສຳມາສຳພຸດທະເຈົ້າ ແລະ ປູຊະນີຍະວັດຖຸສູງສຸດຕາມປະເພນີ ແລະ ຄວາມເຊື່ອຕໍ່ພະບໍລົມສາສະດາອົງວິເສດ ຜູ້ເລີດປະເສີດສຸດໃນໂລກ ທີ່ປະທານພອນ ປະທານໂຊກໄຊໃຫ້ສຳເລັດສົມບູນດັ່ງປາດຖະໜາ ເພື່ອເປັນການທະນຸບຳລຸງພະພຸດທະສາສະໜາ ແລະ ສ້າງມຸງຄຸນຊີວິດອັນໃຫຍ່ຫຼວງແກ່ອອກຕົນຍາດໂຍມພຸດທະສາສະນິກະຊົນ ຜູ້ມີໃຈໃສສັດທາຕໍ່ພະພຸດທະສາສະໜາ ຈົ່ງຮ່ວມແຮງຮ່ວມໃຈກັນປະກອບສ່ວນດ້ານທຶນຮອນ, ວັດຖຸປັດໄຈ ເພື່ອສົມທົບທຶນໃສ່ການກໍ່ສ້າງໃຫ້ສຳເລັດຂອງພະເຈົ້າໃຫຍ່ປະທານພອນສົມບູນໂຊກ, ປະທານໂຊກດີມີໄຊ ທີ່ສ້າງຂຶ້ນດ້ວຍການລວມໃຈສາມັກຄີ, ບຳເພັນບາລະມີຮ່ວມກັນຂອງຊາວແຂວງສະຫວັນນະເຂດ, ຊາວລາວທົ່ວປະເທດ ແລະ ຕ່າງປະເທດ ເພື່ອເປັນແຫຼ່ງທ່ອງທ່ຽວດ້ານວັດທະນະທຳທີ່ສຳຄັນ ແລະ ມີຄຸນຄ່າທາງດ້ານປະຫວັດສາດ, ຮີດຄອງປະເພນີອັນດີງາມຂອງຊາດລາວເຮົາ. ງານບຸນດັ່ງກ່າວໄດ້ຈັດຂຶ້ນລະຫວ່າງວັນທີ 26 ຫາ 28 ມິຖຸນາ 2026 ໂດຍວັນທີ 26 ແມ່ນການກະກຽມງານຮັບໂມທະນາທານຈາກຜູ້ມີຈິດສັດທາ, ວັນທີ 27 ເປັນພິທີທາງສາສະໜາ ປະກອບດ້ວຍການໄຫວ້ພະ, ສະມາທານສິນ, ສູດມົງຄຸນ, ຖວາຍທານ ແລະ ຫຍາດນ້ຳຮັບພອນ. ສ່ວນວັນທີ 28 ໄດ້ມີການໃສ່ບາດພະສົງສາມະເນນ 108 ອົງ ກ່ອນເຂົ້າສູ່ພິທີວາງສີລາລຶກຢ່າງເປັນທາງການ. ໃນງານຄັ້ງນີ້ໄດ້ຮັບເງິນໂມທະນາທານຈາກສັດທາອອກຕົນຍາດໂຍມ, ບໍລິສັດຫ້າງຮ້ານ, ຫົວໜ່ວຍທຸລະກິດທັງພາຍໃນພາຍນອກ ແລະ ການນຳຂັ້ນຕ່າງໆ ທັງສູນກາງ ແລະ ທ້ອງຖິ່ນ ເພື່ອຮ່ວມສົມທົບການກໍ່ສ້າງພະພຸດທະຮູບອົງໃຫຍ່, ໂດຍຍອດເງິນບໍລິຈາກເບື້ອງຕົ້ນມີມູນຄ່າກວ່າ 10 ຕື້ກີບ, ສະທ້ອນໃຫ້ເຫັນເຖິງພະລັງແຫ່ງຄວາມສາມັກຄີ, ຄວາມເຫຼື້ອມໃສ ແລະ ການຮ່ວມໃຈຂອງທຸກພາກສ່ວນໃນການສ້າງປູຊະນີຍະສະຖານອັນສຳຄັນ ເພື່ອສືບສານພຸດທະສາສະໜາ ແລະ ເປັນມໍລະດົກອັນລ້ຳຄ່າໄວ້ໃຫ້ຄົນຮຸ່ນຫຼັງ.